ເຈັບທ້ອງນະ ຊ່ວງນີ້ນະ ເຮົາບໍ່ຮູ້ວ່າເຮົາເປັນຫຍັງ ເຮົາກິນຫຍັງເຮົາກໍມີແຕ່ເຈັບທ້ອງນະ. ເຮົາຈະວ່າເຮົາເປັນອີ່ຫຍັງ? ຊ່ວງນີ້ຈະເປັນດຸຫວາ? ເປັນດຸແຫຼະ ກິນຫຍັງກໍມີແຕ່ເຈັບທ້ອງນະ ແບບຖອກທ້ອງຫັ້ນນະ. ສົງໄສເອື້ອຍຄິດວ່າອັນເຈົ້າຫັ້ນນະ ມີບັນຫາກ່ຽວກັບລຳໄສ້ແລ້ວແຫຼະ. ເອົ້າ ແລ້ວເຮົາຊິເຮັດຈັ່ງໃດບາດນີ້ນະ? ເຮົາຊິກິນຫຍັງມັນຈຶ່ງເຊົານະ? ບໍ່ຍາກ ເພາະວ່າເອື້ອຍມີຜະລິດຕະພັນໂຕໜຶ່ງທີ່ວ່າເອື້ອຍຮູ້ຈັກ ເອື້ອຍກໍໃຊ້ມັນ. ເພາະຊ່ວງແລ້ວນີ້ນະ ຮູ້ສຶກຖອກທ້ອງດຸ ກໍເປັນອາການຄືນ້ອງນີ້ແຫຼະ. ເອົ້າ ແບບກິນຫຍັງເຂົ້າໄປກໍມັນບໍ່ດີນະ ເປັນນຳອາກາດຮ້ອນ. ມັນແມ່ນອີ່ຫຍັງ? ດຽວເອື້ອຍແນະນຳໃຫ້ ນີ້ເດ້ ເອື້ອຍຊື້ມາໄດ້ 2 ອາທິດແລ້ວ ລຳໄສ້ເອັນຊີ. ເອົ້າ ແລ້ວໂຕນີ້ມັນດີຈັ່ງໃດ? ໂອ້ຍ ດີແທ້ ດີຖອກທ້ອງ ທ້ອງບິດ ທ້ອງປັ່ນນະ ແມ່ນກິນໂຕນີ້ໃສ່ເອື້ອຍ ຊ່ວງແລ້ວນີ້ອາການແບບນີ້ມີດຸເລີຍ ກິນໂຕນີ້ໃສ່ແລ້ວ. ແລ້ວບາດນີ້ນະ ເຮົາຊິກິນຈັ່ງໃດໂຕນີ້ນະ? ກິນຕອນເຊົ້າສອງເມັດ ແລ້ວກະແລງສອງເມັດ ມື້ໜຶ່ງກິນສອງເທື່ອ. ແລ້ວຫາຊື້ຍາກບໍ່ເອື້ອຍ? ໂຕນີ້ມັນ ເຮົາຕ້ອງຊື້ຢູ່ໃສ? ບໍ່ຍາກນ້ອງ ຕາມຮ້ານຂາຍຢາເດ້ ຕາມຮ້ານຂາຍຢາທົ່ວໄປມີຂາຍ ນ້ອງສາມາດໄປຊື້ໄດ້ເລີຍ. ຊັ້ນໂຕນີ້ຂອງເຈົ້າ ເຮົາຂໍໄດ້ບໍ່? ໄດ້ ຍັງເຫຼືອອີກແຜງໜຶ່ງໃຫ້ຫັ້ນນະ. ໂອເຄ.